ສະບາຍດີຍາມເຊົ້າເນາະ, ສະບາຍດີເດີ. ມື້ນີ້ນຳສະເໜີຢາດີໆໃຫ້ທຸກທ່ານໄດ້ຮູ້ຈັກອີກເທື່ອໜຶ່ງເນາະ. ອັນນີ້ບໍ່ຮູ້ຊື່ເນາະ, ຮູ້ແຕ່ວ່າເປັນຢາປົວກະເພາະລຳໄສ້. ມັນຈະມີສັບພະຄຸນຫຼາຍຢ່າງຫຼາຍແນວເນາະ. ເປັນຕົ້ນອັນນີ້ແດ່ເນາະ, ເປັນຕົ້ນຢືນ, ແຕ່ວ່າຢານີ້ບໍ່ແມ່ນຢູ່ປ່າເນາະ, ຢານີ້ບໍ່ແມ່ນຢູ່ປ່າເດີເນາະ, ຢານີ້ແມ່ນປູກຢູ່ບ້ານ, ແມ່ນຢາທີ່ເຮົາປູກຢູ່ເຫຍົ້າຢູ່ເຮືອນ. ຢາຕົ້ນນີ້ຖາມວ່າໄດ້ມາຈາກໃສ? ແມ່ນໄດ້ມາຈາກອາເມລິກາເນາະ. ມີພີ່ນ້ອງຢູ່ສະຫະລັດອາເມລິກາ ເພິ່ນຝາກມາໃຫ້ປູກໂດຍຕົງເລີຍເນາະ. ສັບພະຄຸນຂອງມັນກໍຄືເນາະ, ເບິ່ງນີ້ເນາະ, ມັນດີ, ຜູ້ໃດກໍມາເກັບຈົນວ່າໃບມັນຫ້ຽນໝົດນີ້. ອັນໜຶ່ງມາແມ່ນຈະປົວອັນກະເພາະລຳໄສ້ເນາະ, ຜູ້ໃດທີ່ວ່າມັກເຈັບກະເພາະ ມັກເຈັບລຳໄສ້ເນາະ, ຈະປົວຫາຍຂາດເລີຍ ຖ້າຫາກວ່າຕັ້ງໃຈກິນຢາເນາະ. ວິທີກິນງ່າຍໆເນາະ, ຢາກໃຫ້ທຸກທ່ານໄດ້ຟັງຄລິບນີ້, ຕັ້ງໃຈຟັງແລ້ວກໍລອງປະຕິບັດເບິ່ງ. ບໍ່ຢາກໃຫ້ອັນໂທມາຖາມຫຼາຍ ຫຼືວ່າແຊັດມາຫາ, ບາງທີຂ້າພະເຈົ້າກໍບໍ່ມີເວລາຕອບໄດ້ໝົດຊີ້ເນາະ. ວິທີກິນກໍງ່າຍໆ, ເກັບເອົາໃບເນາະ, ເກັບເອົາໃບອ່ອນ ຫຼືວ່າຍອດອ່ອນເນາະ. ເກັບເອົາປະມານ ດຽວຈະເກັບໃຫ້ເບິ່ງເນາະ. ເກັບເອົາປະມານນີ້ເນາະ ມີນ້ອງປາງາໂຕ, ເກັບເອົາປະມານນີ້ກໍໄດ້. ລະລ້າງສະອາດເນາະ, ລ້າງສະອາດແລ້ວກໍຊອຍໆໆ ໝຸ່ນໆ ແລ້ວກໍຕີໃສ່ໄຂ່, ຕີໃສ່ໄຂ່ລະໜຶ່ງເດີເນາະ, ຟັງດີໆເນາະ. ຊອຍໝຸ່ນໆ ແລ້ວກໍຕີໃສ່ໄຂ່. ຖ້າຫາກວ່າບໍ່ຢາກກິນຈາງຊີ້ ກໍຢອດເກືອໃສ່ໜ້ອຍໜຶ່ງ, ແຕ່ວ່າບໍ່ໃຫ້ໃສ່ແປ້ງນົວເນາະ. ເຮົາກໍກິນກ່ອນກິນເຂົ້າທຸກຄາບເນາະ, ກິນກ່ອນກິນເຂົ້າທຸກຄາບ ແລ້ວຈະຫາຍຂາດ. ຜູ້ໃດທີ່ວ່າມັກແບບວ່າຂີ້ແຄ້ນເນາະ, ຂີ້ແຄ້ນ ຂີ້ບໍ່ອອກເນາະ, ຂໍອະນຸຍາດເນາະ, ເຮັດໃຫ້ກິນກະແບບກະຖ່າຍສະບາຍເນາະ, ຖ່າຍສະດວກສະບາຍ ສຳລັບຜູ້ເຖົ້າຜູ້ແກ່, ຜູ້ໃດມັກເຈັບມັກເປັນ ຫຼືວ່າຜູ້ໃດທີ່ເປັນລິດສະດວງເນາະ, ອັນນີ້ກະປົວລິດສະດວງຄືກັນເນາະ. ມັກເປັນລິດສະດວງ ລອງກິນເບິ່ງເດີເນາະ, ຫາຍຂາດແທ້ດີແທ້, ແຕ່ວ່າຕ້ອງໄດ້ກິນໃນປະລິມານທີ່ຫຼາຍ. ອັນສອງມາກໍຄືວ່າ ອັນ ມັນຈະປົວສະເພາະຜູ້ທີ່ວ່າ ອັນ ເຈັບເສັ້ນເຈັບເອັນ, ຕົວຢ່າງວ່າເສັ້ນເອັນມັນພິກ ຫຼືວ່າມັນຂອດເນາະ, ເອັນເຮົາມັນພິກ ຫຼືວ່າມັນຂອດ ແລ້ວມັນເຈັບຢູ່ຫັ້ນຕະຫຼອດ, ເຈັບຫຸ້ມໆ, ຍ່າງກໍບໍ່ໄດ້ຊີ້ນະ, ຈັບກໍບໍ່ໄດ້ຊີ້, ມັນຈະປົວຫາຍຂາດເລີຍເດີເນາະ. ອັນ ແນະນຳໃຫ້ເລີຍ, ເອົາໄປຕົ້ມກິນກໍໄດ້ເນາະ. ເອົາລຳຕົ້ນມັນຈະເປັນແນວນີ້ເນາະ, ລຳຕົ້ນເນາະ, ລຳຕົ້ນເປັນແນວນີ້ເດີ, ລຳຕົ້ນມັນເນາະ. ເອົາລຳຕົ້ນມັນໄປຕົ້ມກິນກໍໄດ້. ຖ້າວ່າຈະປົວກະເພາະລຳໄສ້ລະແມ່ນເອົາອັນ ເອົາຍອດເອົາໃບມັນໄປຊອຍໝຸ່ນໆ ແລ້ວຕີໃສ່ໄຂ່ ຄືໄດ້ເວົ້າມາຂັ້ນເທິງຫັ້ນເນາະ. ດຽວຈະເອົາໄຂ່ທີ່ວ່າໜຶ້ງໃສ່ຢາໃຫ້ເບິ່ງເດີ. ເບິ່ງນີ້ເລີຍເນາະ, ອັນນີ້ຄືຢາທີ່ອັນເມື່ອກີ້ນີ້ແຫຼະເນາະ, ເຮົາຊອຍເນາະ, ຊອຍໝຸ່ນໆ ແນວນີ້ເນາະ, ແລ້ວເອົາມາຕີໃສ່ໄຂ່ ໄຂ່ໄກ່ເນາະ, ຕີໃສ່ໄຂ່ ແລ້ວກໍໜຶ້ງເນາະ, ໜຶ້ງໃສ່ຫວດ ໜຶ້ງໃສ່ໝໍ້ໜຶ້ງເຂົ້າ ແລ້ວກໍກິນກ່ອນກິນເຂົ້າທຸກຄາບເນາະ, ກິນເຊົ້າໆ ກິນກ່ອນກິນເຂົ້າເຊົ້າ ກິນກ່ອນກິນເຂົ້າແລງ, ກິນປະມານ 10 ມື້ກະຮູ້ສຶກວ່າດີແທ້ເນາະ. ລອງເຮັດເບິ່ງເດີ. ຂໍຂອບໃຈຜູ້ທີ່ຕິດຕາມເບິ່ງ, ກົດໄລກົດແຊໃຫ້ ເພື່ອວ່າຈະເປັນບົດຮຽນ ເປັນຄວາມຮູ້ໃຫ້ແກ່ຜູ້ອື່ນເນາະ. ໝາຍຄວາມວ່າທ່ານອາດຈະໄດ້ບຸນນຳເນາະ. ຂອບໃຈ.